ສະບາຍດີພີ່ນ້ອງໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວໃນຕອນເຊົ້າເນາະ ອີກມື້ໜຶ່ງ. ຫວັງວ່າພີ່ນ້ອງທຸກຄົນຈະສະບາຍດີ. ໃນຕອນເຊົ້າຂອງມື້ນີ້ ພວກເຮົາຈະໄປອ່ານຢູ່ໃນພະຄຳພີກິດຈະການບົດທີ 17 ຂໍ້ທີ 16 ຫາຂໍ້ທີ 31 ເນາະ. ແຕ່ຂ້າພະເຈົ້າຈະອ່ານພຽງແຕ່ຂໍ້ທີ 24 ຫາຂໍ້ທີ 28 ເທົ່ານັ້ນເນາະ, ແຕ່ວ່າໜູນໃຈໃຫ້ພີ່ນ້ອງທີ່ຈະອ່ານຈົນໝົດບົດເນາະ. ເຮົາມາອ່ານນຳກັນ ຂໍ້ທີ 24. ພະເຈົ້າອົງທີ່ໄດ້ສ້າງໂລກກັບສິ່ງທັງປວງທີ່ຢູ່ໃນໂລກ ແມ່ນພະອົງ ອົງພະຜູ້ເປັນເຈົ້າຂອງສະຫວັນ ແລະ ແຜ່ນດິນໂລກ. ພະເຈົ້າອົງນີ້ບໍ່ໄດ້ຢູ່ໃນພະວິຫານທີ່ສ້າງຂຶ້ນດ້ວຍມືຂອງມະນຸດ. ພະອົງບໍ່ຈຳເປັນໃຫ້ມະນຸດຈັດຫາສິ່ງໃດສິ່ງໜຶ່ງໃຫ້ກັບພະອົງ, ເພາະວ່າແມ່ນພະອົງເອງທີ່ເປັນຜູ້ໂຜດປະທານຊີວິດ, ລົມຫາຍໃຈ ແລະ ສັບພະທຸກສິ່ງແກ່ມະນຸດທຸກຊາດທຸກພາສາ. ພະອົງໄດ້ສ້າງມະນຸດທຸກຊາດໃຫ້ເກີດມາຈາກມະນຸດຄົນດຽວ ແລະ ພວກເຂົາກໍຢູ່ທົ່ວພິພົບໂລກ. ພະອົງໄດ້ຊົງກຳນົດເວລາ ແລະ ກຳນົດເຂດທີ່ພວກເຂົາຢູ່ນັ້ນ ເພື່ອພວກເຂົາຈະໄດ້ສະແຫວງຫາພະເຈົ້າ. ຫວັງວ່າພວກເຂົາຈະຊອກຫາຈົນພົບພະອົງ, ແຕ່ທີ່ຈິງພະອົງບໍ່ຊົງຢູ່ໄກຈາກເຮົາທຸກຄົນ, ເພາະວ່າໃນພະອົງນັ້ນ ພວກເຮົາມີຊີວິດເຄື່ອນໄຫວໄປມາ ແລະ ເປັນຢູ່. ດັ່ງນັກແຕ່ງກາບກອນໃນພວກທ່ານບາງຄົນໄດ້ກ່າວວ່າ, ພວກເຮົາເປັນເຊື້ອສາຍຂອງພະອົງເໝືອນກັນ. ພີ່ນ້ອງເຄີຍປັ້ນຮູບບາງສິ່ງບາງຢ່າງບໍ່ ດ້ວຍດິນປັ້ນເນາະ? ເຮົາເຄີຍໃຊ້ດິນປັ້ນ ປັ້ນຮູບບາງສິ່ງບາງຢ່າງບໍ່ ຫຼືວ່າດິນໜຽວເນາະ ຫຼືວ່າຂີ້ດິນກໍໄດ້ເນາະ, ບໍ່ວ່າຈະເປັນຮູບຄົນ ຮູບໂຕກາຕູນເນາະ ຮູບສັດຕ່າງໆເນາະ. ຫຼັງຈາກນັ້ນ ເຮົາເຄີຍໃຊ້ດິນປັ້ນອັນເກົ່າບໍ່ ທີ່ແບບເຮົາ ໂອ້ ເຮົາຮູ້ສຶກວ່າບໍ່ຖືກໃຈ ຫຼືວ່າເຮົາຮູ້ສຶກວ່າມັນໜ້າຈະງາມໄດ້ກວ່ານີ້ ຫຼືວ່າລອງເຮັດໃໝ່ ເຮົາໃຊ້ອັນເກົ່າເນາະ ວັດຖຸດິບອັນເກົ່າໃນການທີ່ຈະປັ້ນຂຶ້ນມາອີກເທື່ອໜຶ່ງ ຄືເຮັດໃຫ້ມັນເປັນກ້ອນມົນໆຄືນ ແລ້ວກໍປັ້ນອີກໃໝ່ເນາະ. ເຮົາສາມາດໃຊ້ມືເຮົາປັ້ນດິນເນາະ ປັ້ນດິນປັ້ນນັ້ນ ຫຼືວ່າດິນໜຽວນັ້ນ ໃຫ້ເປັນຮູບຫຍັງກໍໄດ້ພີ່ນ້ອງ ແມ່ນບໍ່? ຫຼືສາມາດເຮັດໃຫ້ດິນປັ້ນນັ້ນບໍ່ມີຮູບຮ່າງຫຍັງເລີຍກໍໄດ້ເຊັ່ນກັນ ແມ່ນບໍ່? ເນາະ ນັ້ນຄືອຳນາດຂອງຜູ້ສ້າງພີ່ນ້ອງ ເພາະເຮົາເປັນຜູ້ທີ່ເຮັດໃຫ້ດິນປັ້ນນັ້ນມີຮູບຮ່າງດ້ວຍມືຂອງເຮົາເອງ. ເຮົາໃຊ້ແລ້ວດິນປັ້ນນັ້ນບໍ່ມີສິດທີ່ຈະຕໍ່ຕ້ານສິ່ງໃດກັບເຮົາ. ພວກເຮົາເປັນຜູ້ທີ່ປັ້ນດິນໃຫ້ມີຮູບຮ່າງ. ແຕ່ພີ່ນ້ອງມາເບິ່ງສັງເກດອີກສິ່ງໜຶ່ງ, ພະເຈົ້າເປັນຜູ້ປັ້ນມະນຸດຈາກດິນ ແລ້ວເປົ່າລົມຫາຍໃຈໃສ່ ເພື່ອໃຫ້ມະນຸດມີຊີວິດ. ເຮົາຈຶ່ງເອີ້ນພະເຈົ້າວ່າພະຜູ້ສ້າງເນາະ. ເຊັ່ນດຽວກັນເລີຍ, ເຮົາເປັນຄົນປັ້ນດິນໜຽວ, ເຮົາມີອຳນາດເໜືອດິນໜຽວນັ້ນ. ພະເຈົ້າເປັນຜູ້ສ້າງມະນຸດ ແລະ ສະຫວັນ ແລະ ແຜ່ນດິນໂລກ. ພະອົງມີອຳນາດເໜືອກວ່າທຸກສິ່ງທຸກຢ່າງ. ພະອົງມີອຳນາດທີ່ຈະສ້າງເນາະ, ພະອົງມີອຳນາດທີ່ຈະລຶບລ້າງ, ພະອົງມີອຳນາດທີ່ຈະປັບປ່ຽນ ແລະ ແນ່ນອນ ພະອົງມີອຳນາດທີ່ຈະປ່ຽນແປງທຸກສິ່ງທຸກຢ່າງທີ່ພະອົງສ້າງເຊັ່ນກັນເນາະ. ເພາະສະນັ້ນ ຢູ່ໃນພະຄຳພີທີ່ພວກເຮົາອ່ານ ຢູ່ໃນນະຄອນອາແທນເນາະ ມີຜູ້ຄົນນະມັດສະການຮູບເຄົາລົບທີ່ຕົນເອງປັ້ນຂຶ້ນມາ, ທີ່ປັ້ນຂຶ້ນມາດ້ວຍມືຂອງມະນຸດເອງເນາະ ແລະ ສ້າງຂຶ້ນມາ. ຢູ່ໃນຂໍ້ທີ 16 ພວກເຮົາຈະເຫັນວ່າເນາະ ໃນຂະນະທີ່ໂປໂລລໍຖ້າຊີລາ ແລະ ທີໂມທຽວຢູ່ໃນນະຄອນອາແທນນັ້ນ, ເພິ່ນກໍຂຸ່ນເຄືອງໃຈໜັກເມື່ອເຫັນວ່ານະຄອນນີ້ເຕັມໄປດ້ວຍຮູບເຄົາລົບ. ດັ່ງນັ້ນເພິ່ນຈຶ່ງໂຕ້ຕອບພວກຢິວ ແລະ ຄົນຕ່າງຊາດໃນທຳມະສາລາ ທີ່ນະມັດສະການພະເຈົ້າ ແລະ ທຸກຄົນທີ່ເພິ່ນພົບເນາະ ທຸກວັນຕາມທີ່ສາທາລະນະ. ພີ່ນ້ອງເນາະ ອາຈານໂປໂລຂຸ່ນເຄືອງໃຈໜັກ ຍ້ອນວ່າຮູບເຄົາລົບເຕັມໄປ ເຕັມໃນນະຄອນອາແທນ. ແລ້ວສິ່ງທີ່ອາຈານໂປໂລເຮັດກໍຄື ໂຕ້ຕອບພວກຢິວ ແລະ ຄົນຕ່າງຊາດໃນທຳມະສາລາເນາະ ທຸກຄົນທີ່ເພິ່ນພົບທຸກວັນຕາມທີ່ສາທາລະນະ ພີ່ນ້ອງ ທຸກຄົນ ແລະ ທຸກວັນເນາະ. ແລ້ວແນ່ນອນເນາະ ມີຄົນມີປັນຍາໃນນະຄອນອາແທນ ມີຄົນມີປັນຍາຫຼວງຫຼາຍເນາະ ເປັນນັກກະວີ ແລະ ຕ່າງໆເນາະ. ມີຄົນມີປັນຍາ ຫຼືວ່ານັກປັດຊະຍາ ຂໍອະໄພ ໃນພວກເອປິກູຣຽວ ໃນພວກສະໂຕອິກເນາະ ແລະ ໂຕ້ຕອບກັບໂປໂລ. ເພາະສະນັ້ນບາງຄົນກໍເວົ້າວ່າ ໂອ້ ຄົນເກັບເຫຼັ້ມຄວາມຮູ້ຜູ້ນີ້ຢາກເວົ້າອັນໃດເນາະ. ຄົນອື່ນເວົ້າວ່າ ເບິ່ງເໝືອນຜູ້ປະກາດພະທຳພະຕ່າງດ້າວເລີຍ. ພວກເຂົາເວົ້າເຊັ່ນນີ້ ເພາະວ່າໂປໂລປະກາດເຖິງພະເຢຊູເຈົ້າ ແລະ ການເປັນຄືນມາຈາກຕາຍເນາະ. ດັ່ງນັ້ນພວກເຂົາຈຶ່ງຈັບເອົາໂປໂລນີ້ໄປຢູ່ຕໍ່ໜ້າສະພາສູງສຸດ ຫຼືວ່າສະພາອາເຣໂອປາໂກ ແລະ ເວົ້າວ່າ ໃສ ລອງບອກໃຫ້ພວກເຮົາຮູ້ຄຳສັ່ງໃໝ່ເບິ່ງດູເນາະ, ຄຳສັ່ງສອນໃໝ່ທີ່ເຈົ້າເວົ້ານັ້ນ ວ່າພະເຢຊູແມ່ນຜູ້ໃດ ຫຼື ເລື່ອງພະເຢຊູຟື້ນຂຶ້ນມາຈາກຕາຍນີ້ເປັນແນວໃດເນາະ. ເພາະສະນັ້ນ ດ້ວຍວ່າປະຊາຊົນອາແທນນີ້ນະ ແລະ ຊາວຕ່າງດ້າວໃນທີ່ອາໄສຢູ່ທີ່ນັ້ນ ເຂົາເຈົ້າບໍ່ເສຍເວລາກັບສິ່ງໃດເລີຍ, ແຕ່ວ່າເຂົາເຈົ້າເສຍເວລາກັບການຮຽນຮູ້ສິ່ງໃໝ່ໆເນາະ. ດັ່ງນັ້ນ ເຂົາເຈົ້າຈຶ່ງສົນໃຈໃນສິ່ງທີ່ອາຈານໂປໂລກຳລັງແບ່ງປັນຢູ່ນີ້. ແລ້ວເນາະ ອາຈານໂປໂລກໍໄດ້ກ່າວແກ່ຊາວນະຄອນອາແທນ ພີ່ນ້ອງເນາະ. ສ່ວນສິ່ງທີ່ຂ້າພະເຈົ້າຢາກແບ່ງປັນໃຫ້ກັບພີ່ນ້ອງກໍຄືສິ່ງທຳອິດເນາະ ກໍຄືເຮົາມາສັງເກດສິ່ງທີ່ອາຈານໂປໂລໃຊ້ເນາະ ຫຼືວ່າຍຸດທະສາດທີ່ອາຈານໂປໂລໃຊ້ໃນການແບ່ງປັນຂ່າວປະເສີດເລື່ອງຂອງພະເຢຊູຄຣິດເຈົ້າເນາະ. ເລີ່ມໃນຂໍ້ທີ 22 ພີ່ນ້ອງ. ແລ້ວໂປໂລກໍຢືນຂຶ້ນຕໍ່ໜ້າທີ່ປະຊຸມສະພາອາເຣໂອປາໂກ ແລະ ກ່າວວ່າ ຊາວນະຄອນອາແທນທີ່ນັບຖື, ຂ້າພະເຈົ້າເຫັນວ່າທ່ານທັງຫຼາຍເປັນຜູ້ປະຕິບັດພະຕ່າງໆຢ່າງເຄັ່ງຄັດເນາະ. ເພາະເມື່ອຂ້າພະເຈົ້າກຳລັງເດີນທາງຜ່ານເມືອງຂອງພວກທ່ານ ແລະ ເບິ່ງຕາມສະຖານທີ່ຕ່າງໆນັ້ນ ທີ່ພວກທ່ານນະມັດສະການ, ຂ້າພະເຈົ້າເຫັນແທ່ນບູຊາແທ່ນໜຶ່ງ ຊຶ່ງມີຄຳຈາລຶກວ່າ ແດ່ພະເຈົ້າທີ່ເຮົາບໍ່ຮູ້ຈັກເນາະ. ເພາະວ່າພວກເຂົາເຊື່ອວ່າຍັງມີພະເຈົ້າອີກຕື່ມທີ່ພວກເຂົາຍັງບໍ່ຮູ້ຈັກເນາະ. ເພາະສະນັ້ນ ພະເຈົ້າທີ່ທ່ານທັງຫຼາຍນະມັດສະການ ແຕ່ບໍ່ຮູ້ຈັກ ແມ່ນພະເຈົ້າອົງນັ້ນແຫຼະ. ອາຈານໂປໂລໃຊ້ໂອກາດນີ້ທີ່ຈະບອກພວກເຂົາວ່າ ພະເຈົ້າອົງທີ່ພວກເຈົ້າຍັງບໍ່ທັນໄດ້ຮູ້ຈັກເທື່ອ ແມ່ນພະເຈົ້າອົງທີ່ເຮົາກຳລັງປະກາດໃຫ້ພວກເຈົ້າຢູ່ເນາະ. ນັ້ນຄືສິ່ງທີ່ອາຈານໂປໂລກຳລັງປະກາດໃຫ້ກັບພວກເຂົາເນາະ. ສິ່ງທຳອິດ ພະເຈົ້າຜູ້ສ້າງໂລກກັບສິ່ງທັງປວງ ໃນຂໍ້ທີ 24 ຫາຂໍ້ທີ 26. ພະເຈົ້າອົງທີ່ໄດ້ສ້າງໂລກກັບສິ່ງທັງປວງທີ່ຢູ່ໃນໂລກ ແມ່ນພະອົງເປັນເຈົ້າຂອງສະຫວັນ ແລະ ແຜ່ນດິນໂລກ ພີ່ນ້ອງ. ພະເຈົ້າອົງນີ້ບໍ່ໄດ້ຢູ່ໃນພະວິຫານທີ່ຖືກສ້າງຂຶ້ນມາດ້ວຍມືຂອງມະນຸດ. ພະເຈົ້າບໍ່ໄດ້ຢູ່ໃນເຮືອນຊານບ້ານຊ່ອງ, ບໍ່ໄດ້ຢູ່ໃນຂອບເຂດທີ່ມະນຸດສ້າງ, ບໍ່ໄດ້ຢູ່ໃນວິຫານທີ່ມະນຸດສ້າງປະໄວ້ໃຫ້, ຫຼືແມ້ກະທັ່ງເຮືອນນ້ອຍໆເນາະ ທີ່ຕັ້ງຢູ່ໜ້າບ້ານເຮືອນຂອງພວກເຮົາ, ພະເຈົ້າບໍ່ໄດ້ຢູ່ທີ່ນັ້ນ. ພະອົງບໍ່ຈຳເປັນເນາະໃຫ້ມະນຸດຈັດຫາສິ່ງໃດໃຫ້ແກ່ພະອົງ, ເພາະພະອົງເປັນຜູ້ສ້າງເນາະ. ແຕ່ເພາະວ່າແມ່ນພະອົງເອງທີ່ເປັນຜູ້ໂຜດປະທານຊີວິດເນາະ ພີ່ນ້ອງ. ພະເຈົ້າຕ່າງຫາກທີ່ເປັນຜູ້ປະທານຊີວິດ, ລົມຫາຍໃຈ ແລະ ສັບພະທຸກສິ່ງແກ່ມະນຸດທຸກຊາດທຸກພາສາ. ອາຈານໂປໂລກ່າວໄປຢ່າງມີຄວາມໝັ້ນໃຈວ່າບໍ່ມີມະນຸດຄົນໃດທີ່ຈັດກຽມສິ່ງໃດໃຫ້ກັບພະເຈົ້າໄດ້ເລີຍ. ມີພຽງພະເຈົ້າເທົ່ານັ້ນທີ່ໂຜດປະທານທຸກສິ່ງທຸກຢ່າງໃຫ້ແກ່ມະນຸດ. ນັ້ນສະແດງເຖິງອຳນາດຂອງພະຜູ້ສ້າງຢ່າງແທ້ຈິງ ພີ່ນ້ອງ. ພະອົງໄດ້ສ້າງມະນຸດທຸກຊາດໃຫ້ເກີດມາຈາກມະນຸດຄົນດຽວ ແລະ ໃຫ້ພວກເຂົາຢູ່ທົ່ວພິພົບໂລກ. ພະອົງໄດ້ຊົງກຳນົດເວລາເນາະ, ບໍ່ພຽງແຕ່ພະອົງໄດ້ສ້າງເທົ່ານັ້ນ, ແຕ່ພະອົງກຳນົດເວລາ, ກຳນົດຂອບເຂດທີ່ພວກເຂົາຢູ່. ພະເຈົ້າເປັນຜູ້ກຳນົດເວລາຂອງພວກເຮົາ, ພະເຈົ້າເປັນຜູ້ກຳນົດຂອບເຂດຂອງພວກເຮົາ, ເວລາຕື່ນນອນ, ເວລາອາທິດຂຶ້ນ, ຕາເວັນຂຶ້ນ, ເວລາຕາເວັນຕົກ, ເວລາເຊົ້າ, ເວລາຄ່ຳ, ກຳນົດຂອບເຂດເນາະ, ການເດີນທາງ, ທຸກສິ່ງທຸກຢ່າງເນາະ, ເພື່ອພວກເຂົາຈະສະແຫວງຫາພະເຈົ້າ ແລະ ຫວັງວ່າພວກເຂົາຈະຊອກຈົນພົບພະອົງ. ແຕ່ທີ່ຈິງແລ້ວ ພະອົງຊົງຢູ່ບໍ່ໄກຈາກພວກເຮົາທຸກຄົນເລີຍ. ອາຈານໂປໂລຈຶ່ງບອກວ່າ ພະເຈົ້າອົງທີ່ພວກທ່ານກຳລັງນະມັດສະການຢູ່ນີ້ ບໍ່ໄດ້ຢູ່ໄກຈາກພວກທ່ານເລີຍ, ຫຼືວ່າພະເຈົ້າອົງທີ່ພວກທ່ານບໍ່ຮູ້ຈັກນີ້ ບໍ່ໄດ້ຢູ່ໄກເລີຍ. ພະອົງຢູ່ໃກ້ກັບພວກເຮົາທຸກຄົນ ດ້ວຍເພາະວ່າເນາະ ໃນສິ່ງທີສອງ ໃນພະອົງນັ້ນພວກເຮົາມີຊີວິດ ແລະ ເປັນຢູ່ເນາະ. ໃນພະອົງນັ້ນພວກເຮົາມີຊີວິດ ເຄື່ອນໄຫວໄປມາ ແລະ ເປັນຢູ່. ພີ່ນ້ອງ, ໃນພະເຈົ້າພວກເຮົາມີຊີວິດເນາະ. ສິ່ງທີ່ພະອົງມອບໃຫ້ມະນຸດທຸກຄົນຄືຊີວິດ. ເຮົາສາມາດເຄື່ອນໄຫວໄປມາຢ່າງອິດສະຫຼະເນາະ, ສາມາດເດີນທາງ, ສາມາດເຄື່ອນເໜັງຕີງ, ທຸກສິ່ງທຸກຢ່າງອິດສະຫຼະ ຕັ້ງແຕ່ຫົວຈົນຮອດຕີນຂອງພວກເຮົາເປັນອິດສະຫຼະ ແລະ ເປັນຢູ່ເຊັ່ນດຽວກັນ. ການດຳເນີນຊີວິດຂອງພວກເຮົາ, ພະເຈົ້າເປັນຜູ້ກຳນົດເວລາ, ເປັນຜູ້ກຳນົດຂອບເຂດທຸກສິ່ງທຸກຢ່າງ. ນັ້ນອາຈານໂປໂລຈຶ່ງໃຫ້ ເອີ້ນວ່າອ້າງອີງເນາະ, ນັກແຕ່ງກາບກອນໃນພວກທ່ານ ໃນຊາວນະຄອນອາແທນນັ້ນ ໄດ້ກ່າວວ່າ ພວກເຮົາເປັນເຊື້ອສາຍຂອງພະອົງເໝືອນກັນ. ນີ້ສະແດງໃຫ້ເຫັນເຖິງວ່າພະເຈົ້າເນາະ ຊົງມີຊີວິດຢູ່, ດັ່ງນັ້ນເຮົາເປັນເຊື້ອສາຍຂອງພະອົງ. ໃນເມື່ອພວກເຮົາເປັນເຊື້ອສາຍຂອງພະເຈົ້າແລ້ວ, ເຮົາກໍບໍ່ຄວນຖືວ່າພະເຈົ້າເປັນຮູບເຄົາລົບເນາະ ຫຼື ເປັນເງິນຄຳ. ເພາະວ່າຫຍັງ? ຮູບເຄົາລົບບໍ່ສາມາດກຳເນີດ, ບໍ່ສາມາດໃຫ້ຊີວິດ, ເພາະຮູບເຄົາລົບເນາະ ບໍ່ມີຊີວິດເນາະ, ເປັນສິ່ງທີ່ມະນຸດປັ້ນແຕ່ງຂຶ້ນມາເນາະ. ບໍ່ແມ່ນເປັນເງິນຄຳເນາະ, ພະເຈົ້າບໍ່ໄດ້ເປັນຄຳ, ເປັນເງິນ ຫຼື ເປັນຫີນທີ່ຖືກແກະສະຫຼັກດ້ວຍສິລະປະ, ດ້ວຍສີມືຂອງນາຍຊ່າງຜູ້ຊຳນານເນາະ. ດັ່ງນັ້ນ ອາຈານໂປໂລຈຶ່ງບອກວ່າ ໃນສະໄໝທີ່ມະນຸດຍັງໂງ່ບໍ່ຮູ້ຈັກພະເຈົ້າ, ພະອົງກໍບໍ່ຊົງຖືໂທດ, ແຕ່ບັດນີ້ພະອົງສັ່ງແກ່ມະນຸດທັງປວງໃນທຸກບ່ອນໃຫ້ຖິ້ມໃຈເກົ່າເອົາໃຈໃໝ່. ພີ່ນ້ອງ, ນີ້ຄືສິ່ງທີ່ພວກເຮົາຈະຕ້ອງເຮັດເນາະ. ເມື່ອຊາວນະຄອນອາແທນໄດ້ຍິນສິ່ງທີ່ອາຈານໂປໂລບອກ, ອາຈານໂປໂລຈຶ່ງບອກພວກເຂົາວ່າພວກເຂົາຄວນທີ່ຈະເຮັດຈັ່ງໃດ. ດັ່ງນັ້ນ, ເມື່ອພວກເຂົາຮູ້ແລ້ວ, ຖິ້ມໃຈເກົ່າເອົາໃຈໃໝ່ຊະ. ອອກຈາກພະທີ່ຕົນເອງສ້າງຂຶ້ນ ຫຼື ຮູບເຄົາລົບ ແລ້ວກັບມາຫາພະເຈົ້າ, ເພາະວ່າພະອົງໄດ້ຊົງກຳນົດວັນໜຶ່ງ, ເຊິ່ງໃນວັນນັ້ນພະອົງຈະຊົງພິພາກສາໂລກຕາມຄວາມຍຸຕິທຳໂດຍມະນຸດຜູ້ໜຶ່ງ, ຊຶ່ງພະອົງໄດ້ຊົງຕັ້ງໄວ້ ແລະ ພະເຈົ້າໄດ້ຊົງໂຜດໃຫ້ຄົນທັງປວງມີຄວາມແນ່ໃຈໃນເລື່ອງນີ້, ໂດຍຊົງບັນດານໃຫ້ມະນຸດຜູ້ນັ້ນເປັນຄືນມາຈາກຕາຍ. ນັ້ນຄືພະເຢຊູຄຣິດ, ພີ່ນ້ອງ. ເນາະ, ຍັງຈື່ໄດ້ບໍ່ໃນຂໍ້ທີ 18 ເນາະ, ອາຈານໂປໂລຈຶ່ງເວົ້າວ່າ ການປະກາດຂອງອາຈານໂປໂລແມ່ນພະເຢຊູຄຣິດເຈົ້າ ແລະ ການເປັນຄືນມາຈາກຕາຍເນາະ, ເພິ່ນກໍຈຶ່ງອ້າງອີງໄປສິ່ງນັ້ນອີກເນາະ. ດັ່ງນັ້ນພີ່ນ້ອງ, ໃນການທີ່ພວກເຮົາໄດ້ຮັບຮູ້ແລ້ວວ່າ ພວກເຮົາເປັນເຊື້ອສາຍຂອງພະອົງເໝືອນກັນ, ພວກເຮົາເກີດຂຶ້ນມາດ້ວຍພະເຈົ້າ. ພະເຈົ້າເປັນຜູ້ທີ່ໃຫ້ຊີວິດຂອງພວກເຮົາ, ພະເຈົ້າເປັນຜູ້ທີ່ສ້າງໂລກກັບສິ່ງທັງປວງ, ລວມເຖິງຊີວິດຂອງພວກເຮົາພ້ອມເນາະ. ແລ້ວບໍ່ພຽງແຕ່ເທົ່ານັ້ນ, ເຮົາຍັງເປັນເຊື້ອສາຍຂອງພະເຈົ້າ ຜູ້ທີ່ສ້າງໂລກນຳອີກ. ໃຫ້ພວກເຮົາດຳເນີນ ໃນຕອນເຊົ້າຂອງມື້ນີ້ ໃຫ້ພວກເຮົາໄດ້ທີ່ຈະດຳເນີນຊີວິດດ້ວຍຄວາມໝັ້ນໃຈ ແລະ ດ້ວຍຄວາມໝັ້ນຄົງວ່າ ພວກເຮົາເປັນເຊື້ອສາຍຂອງພະເຈົ້າ ຜູ້ສ້າງໂລກ ແລະ ສິ່ງທັງປວງເນາະ. ບໍ່ວ່າເຮົາຈະເດີນໄປທາງໃດ, ບໍ່ວ່າເຮົາຈະຢູ່ດຳເນີນຊີວິດແບບໃດ, ດຳລົງຊີວິດແບບໃດ, ເຄື່ອນໄຫວໄປມາແບບໃດ, ເປັນຢູ່ແບບໃດ, ພະເຈົ້າເປັນຜູ້ສ້າງສິ່ງທັງໝົດທັງປວງ, ເພາະພະອົງເປັນພະເຈົ້າແຫ່ງຟ້າສະຫວັນ ແລະ ແຜ່ນດິນໂລກນັ້ນເອງເນາະ. ດັ່ງນັ້ນໃຫ້ພວກເຮົາທີ່ຈະອະທິຖານເນາະ ທີ່ຈະຖິ້ມໃຈເກົ່າເອົາໃຈໃໝ່ເນາະ, ຖິ້ມໃຈທີ່ພວກເຮົາຈະມີຄວາມສົງໄສໃນໂຕຂອງອົງພະຜູ້ເປັນເຈົ້າ ແລະ ກັບໃຈໃໝ່ທີ່ຈະກັບຄືນໄປຫາພະເຈົ້າ ແລະ ຮັບຮູ້ວ່າພະເຈົ້າທີ່ພວກເຮົານະມັດສະການຢູ່ນີ້ ສ້າງໂລກ ແລະ ທຸກສິ່ງທຸກຢ່າງ ແລະ ໃນພະອົງພວກເຮົາມີຊີວິດ ແລະ ເປັນຢູ່ເນາະ. ພະເຈົ້າພະບິດາ, ຂອບຄຸນພະອົງສຳລັບໃນຕອນເຊົ້າຂອງວັນນີ້. ຂໍພະເຈົ້າທີ່ຈະນຳພາພວກລູກດ້ວຍ ພະບິດາເຈົ້າ. ໃຫ້ພະອົງທີ່ຈະນຳພາພວກລູກໃນດຳເນີນຊີວິດໃນວັນນີ້. ໃຫ້ການເຄື່ອນໄຫວຂອງພວກລູກ, ການໄປມາຂອງພວກລູກ, ການເປັນຢູ່ຂອງພວກລູກນັ້ນຢູ່ຢ່າງໝັ້ນຄົງ ໂດຍການຮັບຮູ້ເຖິງການຊົງສະຖິດຂອງພະອົງ ແລະ ຮັບຮູ້ເຖິງຄຸນລັກສະນະຂອງພະອົງ, ທຳມະຊາດຂອງພະອົງ ວ່າພະອົງເປັນພະຜູ້ສ້າງທຸກສິ່ງທຸກຢ່າງດ້ວຍ. ພະເຈົ້າ, ຂອບຄຸນພະອົງ. ອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ.